ໃນທ້າຍປີ 2006 ນາງ ແພງມະນີ ຖືກເລືອກເປັນປະທານສະມາຄົມຄົນພິການນະຄອນຫຼວງວຽງຈັນ ເພື່ອພັດທະນາແຜນການຕ່າງໆ ສຳລັບກຸ່ມຄົນພິການທີ່ຂຶ້ນກັບ ແລະ ການສົ່ງເສີມການຮ່ວມມືກັບເຈົ້າໜ້າທີ່ພະນັກງານລະດັບຊາດ. ໜ້າທີ່ຂອງສະມາຄົມກໍຄືໃນການເຄື່ອນໄຫວຕ້ອງເບິ່ງ ນຳພາສະມາຊິກເພື່ອຮັບຂໍ້ມູນຂ່າວສານ ແລ້ວກະໃຫ້ເຂົາເຈົ້າມີວຽກເຮັດງານທຳ, ຊ່ວຍເຫຼືອເຂົາເຈົ້າເພື່ອຫຼຸດຜ່ອນພາລະແບກຫາບຂອງເຂົາເຈົ້າ ແລະ ສັງຄົມ, ໃຫ້ເຂົາເຈົ້າມີວິຊາຊີບ ແລ້ວກະໃຫ້ເຂົາເຈົ້າມີຄວາມຮູ້ຄວາມສາມາດເພື່ອພັດທະນາໂຕເຂົາເຈົ້າໄດ້. ໃນນາມເປັນປະທານສະມາຄົມຄົນພິການນະຄອນຫຼວງ ກໍຄືມີສິດ ແລະ ໜ້າທີ່ເບິ່ງແຍງທາງດ້ານກົດລະບຽບ ແລະ ການຄຸ້ມຄອງ ເພື່ອປະສານງານພາກລັດຖະບານ ແລະ ກະພາກອົງການຈັດຕັ້ງທາງສັງຄົມ ຫຼື ພາກສາກົນ. ຂ້າພະເຈົ້າກໍຕ້ອງໄດ້ໃກ້ຊິດຕິດແທດແຕ່ລະໜ່ວຍງານ ແລະ ກະແຕ່ລະກຸ່ມ. ການປ່ອນບັດຄັດເລືອກຫັ້ນກໍຖືວ່າ ພວກຂ້າພະເຈົ້າສອງຄົນນີ້ກໍມີໂອກາດໄດ້ເຂົ້າຮ່ວມກັບທາງທ່ານນາງ ແພງມະນີ ກໍເປັນປະທານສະມາຄົມຄົນພິການນະຄອນຫຼວງ, ຂ້າພະເຈົ້າກໍພໍດີຖືເປັນຮອງປະທານ, ກໍໄດ້ຮ່ວມວຽກງານນຳກັນ ເປັນອັນນາ ກ້ອນໃຫຍ່ອີກອັນໜຶ່ງຢູ່ໃນນະຄອນຫຼວງວຽງຈັນ. ໜ້າທີ່ພື້ນຖານຂອງຄະນະບໍລິຫານສະມາຄົມຄົນພິການນະຄອນຫຼວງວຽງຈັນ ແມ່ນການລົງຢ້ຽມຢາມກຸ່ມຄົນພິການແຫ່ງຕ່າງໆ ເພື່ອເຂົ້າເຖິງບັນຫາ ແລະ ຄວາມຕ້ອງການຂອງພວກເຂົາ, ກໍເພື່ອຊອກແນວທາງແກ້ໄຂທີ່ເປັນໄປໄດ້. ເພື່ອພັດທະນາກຸ່ມຢູ່ໃນຊຸມຊົນບ້ານໂນນສະຫວ່າງ ກໍເຄີຍໄດ້ລົງມາເພື່ອຈະປະສານງານ ແລະ ກະຊີ້ແນະໃຫ້ເຂົ້າກັບລະບົບການຈັດຕັ້ງຂອງສະມາຄົມນະຄອນຫຼວງ. ອັນທີໜຶ່ງນະ ຢາກສະເໜີກ່ຽວແກ່ກັບບັນຫາເລື່ອງອັນເຄື່ອງຄ້ຳຊູເນາະ ໄມ້ຄັນເທົາ ຫຼືວ່າເຄື່ອງທີ່ນຳພາເຂົາເຈົ້າເຄື່ອນໄຫວ ເປັນຕົ້ນແມ່ນລໍ້ເລື່ອນ ລໍ້ໂຍກ. ຍັງບໍ່ມີທຶນທີ່ຈະຊັບພອດກ່ຽວກັບລົດຍານພາຫະນະ ຫຼືວ່າເປັນວັດສະດຸນຳໃຊ້ຕ່າງໆ ກ່ຽວກັບການກິລາຍັງບໍ່ທັນພຽງພໍ. ຖ້າເປັນເລື່ອງຍາກສຳລັບກຸ່ມຄົນພິການກຸ່ມໃດກຸ່ມໜຶ່ງ, ບັນຫາຈະຖືກສົ່ງໄປຍັງສະມາຄົມຄົນພິການນະຄອນຫຼວງ ເພື່ອການຊ່ວຍເຫຼືອເພີ່ມເຕີມຈາກໜ່ວຍງານທີ່ກ່ຽວຂ້ອງອື່ນໆ. ຄວາມຕ້ອງການຂອງຄົນພິການໂດຍທົ່ວໄປແລ້ວ ແມ່ນກ່ຽວຂ້ອງກັບການປັບປຸງເລື່ອງການທຳມາຫາກິນ ແລະ ການຊອກຫາວຽກເຮັດງານທຳໃນຕົວເມືອງວຽງຈັນ. ຕົວເລກຂອງສະມາຊິກທີ່ຂຶ້ນກັບສະມາຄົມຄົນພິການນະຄອນຫຼວງວຽງຈັນ ໄດ້ເພີ່ມຂຶ້ນປະມານ 1900 ຄົນໃນກຸ່ມຄົນພິການ 13 ແຫ່ງ. ສະມາຄົມຄົນພິການນະຄອນຫຼວງຄາດຫວັງທີ່ຈະສະໜອງໂອກາດຕ່າງໆໃຫ້ແກ່ຄົນພິການໃນລະດັບຊຸມຊົນ. ຄົນພິການຄາດຫວັງສຳລັບໂອກາດຕ່າງໆ ເພື່ອຮູ້ສຶກມີຄ່າຄືກັນກັບຄົນທົ່ວໄປທີ່ຢູ່ໃນສັງຄົມ, ເຖິງແມ່ນວ່າບາງກິດຈະກຳອາດມີຄວາມຫຍຸ້ງຍາກສຳລັບເຂົາເຈົ້າ. ການພັດທະນາທັກສະອາຊີບໃນເລື່ອງຫັດຖະກຳ ແມ່ນໜຶ່ງໃນອາຊີບທີ່ຄົນພິການບາງຄົນຄາດຫວັງເຖິງ. ທ້າວ ບຸນມີ ແລະ ໝູ່ຄົນພິການສາມຄົນຖືກສົ່ງໄປສູນວິຊາຊີບສີເກີດ. ອາຊີບທີ່ໄປຮຽນແມ່ນແກະສະຫຼັກໄມ້ຢູ່ສີເກີດ. ຫຼັງຈາກຈົບຈາກສູນວິຊາຊີບສີເກີດ, ທ້າວ ບຸນມີ ພ້ອມດ້ວຍໝູ່ຄົນພິການ ຕ້ອງພິສູດທັກສະດ້ານຫັດຖະກຳຂອງພວກເຂົາ ເພື່ອທີ່ຈະໄດ້ຍອມຮັບຈາກພາກສ່ວນເອກະຊົນ. ເພື່ອບັນລຸສິ່ງນີ້, ສະມາຄົມຄົນພິການນະຄອນຫຼວງໄດ້ຈັດຫາວຽກໃຫ້ພວກເຂົາເຈົ້າກັບບໍລິສັດເອກະຊົນແຫ່ງໜຶ່ງ, ເຊິ່ງເປັນບ່ອນພັດທະນາທັກສະຂອງພວກເຂົາຕື່ມອີກ. ສະມາຄົມນະຄອນຫຼວງເພິ່ນແຈ້ງໄປທາງສູນ ແບບສູນແຂວງຫຼວງພະບາງ ແລ້ວກະແຂວງຫຼວງພະບາງກະສົ່ງຕໍ່ໄປແບບກຸ່ມແມ່ນນະ ແລ້ວກະມາສະເໜີແບບໄປຮຽນ. ຍັງຂ່າວວ່າໂຕນັ້ນຮຽນອັນດັບໜຶ່ງ ຝີມືດີ. ສົມມຸດເພິ່ນສູນເພິ່ນດຶງໄປເປັນອາຈານສອນນີ້ ກະຊິໄປບໍ່? ເພື່ອຈະຊ່ວຍໃຫ້ແຕ່ຄົນພິການຢູ່ໃນນະຄອນຫຼວງນີ້ ເພື່ອວ່າມັນໄດ້ກ້າວເຂົ້າມາຝຶກວິຊາຊີບຕົວນີ້. ເບື້ອງຕົ້ນສີ່ຄົນນີ້ຈະມາເປັນອາຈານ. ມີຄວາມດີໃຈຫຼາຍ ແຕກຕ່າງກັບຢູ່ບ້ານ ທີ່ເຮັດໃຫ້ເຮົາ ເຮັດໃຫ້ຮູ້ວ່າມີຄວາມດີຂຶ້ນ ຮູ້ຫຼາຍແບບຫຼາຍອັນ. ໃນອະດີດ, ນາງ ເປຍຄຳ ຕ້ອງໄດ້ຢູ່ໃນບ້ານໝົດມື້ ຈົນກວ່າລາວໄດ້ກາຍເປັນສະມາຊິກກຸ່ມຄົນພິການຕານມີໄຊ. ໂອກາດນີ້ ໄດ້ນຳນາງເປຍຄຳໄປສູ່ການແຕ່ງດອງກັບຊາຍໜຸ່ມຜູ້ມີຮ່າງກາຍສົມບູນ. ໄດ້ເຂົ້າກຸ່ມກັບເພິ່ນແລ້ວກະຮູ້ສຶກວ່າດີໃຈຫຼາຍ. ເພິ່ນວ່າແນວໃດກະຮັກມັກອີ່ຫຍັງບໍ່ລັງກຽດ, ແນວໃດກະຊິຂັນອາສາ ເພິ່ນວ່າ. ເອົາຜົວໄປກະ ເຮົາກະຄິດຄັກແລ້ວວ່າ ຄືຊິເບີດເບົາອີ່ຫຍັງພໍ່ແມ່ຫັ້ນນະ, ກະຈຶ່ງໄດ້ຕົກລົງເອົາຜົວ. ສະມາຊິກອອກມາສູ່ສັງຄົມ ເພື່ອເຮັດໃຫ້ເຂົາເຈົ້າມີວິຊາຊີບ ແລ້ວກະມີວຽກເຮັດງານທຳ ເພື່ອໃຫ້ເຂົາເຈົ້າອອກມາຫັນໜ້າເຂົ້າມາພັດທະນາໂຕຂອງເຂົາເຈົ້າອອກສູ່ສັງຄົມ. ນາງແພງມະນີກັບມາຈາກຫ້ອງການຕາມປົກກະຕິ. ໄລຍະທາງບໍ່ແມ່ນບັນຫາອີກຕໍ່ໄປ, ຍ້ອນການປ່ຽນແປງທີ່ດີຫຼາຍຢ່າງ ທີ່ບັນດາກຸ່ມຊ່ວຍເຫຼືອຕົນເອງ ແລະ ອົງການຊ່ວຍເຫຼືອຕົນເອງ, ຄວາມອິດເມື່ອຍຂອງນາງກໍຫາຍໄປ. ການສະໜັບສະໜູນທີ່ຈິງໃຈ ແລະ ແຮງຊຸກຍູ້ຈາກຄອບຄົວ ເຮັດໃຫ້ນາງຍັງສືບຕໍ່ໃນຖານະເປັນປະທານສະມາຄົມຄົນພິການນະຄອນຫຼວງ. ມັນແມ່ນຄວາມຫວັງຂອງນາງແພງມະນີວ່າ ຄົນພິການທຸກຄົນຈະບໍ່ແມ່ນເປົ້າໝາຍຂອງຄວາມຜິດປົກກະຕິ ຫຼື ພາລະຂອງສັງຄົມອີກຕໍ່ໄປ. ຂະນະດຽວກັນ, ນາງແພງມະນີເຊື່ອວ່າ ຄົນພິການຄວນເຮັດໃນສິ່ງທີ່ພວກເຂົາສາມາດເຮັດໄດ້. ໃນມຸມໜຶ່ງຂອງນະຄອນຫຼວງວຽງຈັນ, ກຸ່ມຄົນພິການທີ່ເປັນແຮງບັນດານໄດ້ຖືກກໍ່ຕັ້ງຂຶ້ນ ແລະ ເປັນຄືກັບແຮງຂັບເຄື່ອນອັນສຳຄັນສຳລັບການພັດທະນາສັງຄົມ. ແຮງຜັກດັນໃນໃຈຂອງນາງແພງມະນີ ຕ້ອງອອກມາຈາກຮອຍຍິ້ມຂອງບັນດາສະມາຊິກຄົນພິການ.